ສະບາຍດີ. ເຈົ້າ ສະບາຍດີ. ມິດຮັກແຟນເພງທັງຫຼາຍ ທັງປວງ. ມື້ນີ້ ຂ້າພະເຈົ້າ ອີ່ຫຍັງເກາະ? ພົບກັບຈີ່ໜັງອີກໜຶ່ງ EP ມື້ນີ້ເຮົາຈະມາ ບໍ່ແມ່ນໜັງເນາະ ເຮົາຈະເປັນອີ່ຫຍັງທີ່ເໜືອກວ່າຫັ້ນຫຼາຍ. ແມ່ນແລ້ວ. ຊິຣີວິວໜັງໂປ້. ຮະ? ໃຫ້ສົມກັບຄົນທາງກາງທີ່ມາເນາະ ທີ່ມາສົມໜ້າຕາ. ເຊິ່ງເປັນຄຳຖາມທີ່ຄິດມາສະເໝີວ່າ ວ່າ ມຶງເອົາໃຜມາອີກລະ? ໂດຍ ອັນນີ້ແມ່ນໃຜເກາະ? ຂ້ອຍອະ? ເອີ ເຈົ້າຊື່. ເອົາໂຕໃດດີ? ຂ້ອຍຫຼາຍໂຕໂພດເລີຍ. ເອົາໂຕທີ່ດັງໆ. ດັງໆ ອະ? ເອີ ບໍ່ ເອົາໂຕທີ່ເປັນຕົວເອງ. ເອົາໂຕທີ່ເປັນຕົວເອງ. ກະ ປະຍຸດ. ປະຢັດ. ຕ້ອງແນະນຳຕົວເອງແລ້ວແມ່ນບໍ່? ເອີ ໃຫ້ແນະນຳຕົວເອງແລ້ວຕິ? ແມ່ນ. ແມ່ນ. ຂ້ອຍຊື່ທ້າວອະລຸນປອນ ວິວົງສາ. ເຕັມຍົດເລີຍ. ເຕັມຍົດເລີຍເນາະ. ແມ່ນ. ຊື່ໝູ່ເອີ້ນແມ່ນຫຍັງ? ຊື່ອາເລັນ. ໂອເຄ ອີກຊື່ໜຶ່ງ. ນ້ອຍວັງວຽງ. ເອີ ຂ້ອຍມັກຊື່ນ້ອຍວັງວຽງ. ນ້ອຍວັງວຽງ. ແຈັກກີ້ທ່າແຂກ. ເປັນ AKA ແຈັກກີ້ທ່າແຂກອີກ. ທ່າແຂກວັງວຽງ. ເຮົາແຍກເປັນ EP ໜຶ່ງ ແຍກທີ່ໄປທີ່ມາຊື່ເຈົ້າບໍ່? ກະໄດ້ເດ້ ກະໄດ້ເດ້. ເຄີຍຟັງອັນນ່າ 8 minute history ບໍ່ລະ? ເชี่ຍ ບໍ່ພໍ. ດຽວນີ້ມັນເປັນ 20 ນາທີ history ແລ້ວໄດ໋. ຊົ່ວໂມງໜຶ່ງແລ້ວ. ເຂົ້າເລື່ອງ ເຂົ້າເລື່ອງ ເຂົ້າເລື່ອງ. ໂອເຄ ມື້ນີ້ເຮົາມາຈີ່ໜັງເນາະ ແຕ່ເຮົາຊິມາຈີ່ເປັນຊີຣີ ນັ້ນກະຄືຊີຣີທີ່ກຳລັງມາແຮງສຸດໃນຕອນນີ້ ນັ້ນກະຄືຮໍໂມນ ວາຍວາວຸ່ນ. ເຮັດເທ່ ກູມາໄດ້ໃສນີ້? ນັ້ນກະຄື ເຈົ້າ Y2K ບໍ່? One Piece ນະ. I'm gonna kick your ass, 'cause no one messes with my friends. What's so special about you? I'm Monkey D. Luffy. And I'm gonna be king of the pirates. One Piece ແມ່ນຫຍັງເລນ? One Piece ແມ່ນຊຸດທີ່ເປັນເນື້ອດຽວກັນ. ຮູ້ວ່າມຶງຕ້ອງຫຼິ້ນ ກູເລີຍໂຍນ. One Piece ແມ່ນໜັງ ແມ່ນແອນິເມຊັນ. ເຮົາຊິເວົ້າກາຕູນບໍ່ໄດ້ເດ້. ດຽວແຟນຖືກຍຳ. ເອີ ເຕັມເລີຍຊັ້ນ. ເຮົາຕ້ອງແຍກແຍະເດ້ ກາຕູນກັບແອນິເມຊັນ. ແຕ່ One Piece ຄົບຮອບ 26 ປີ ປີນີ້. ບໍ່ຮູ້. ແຕ່ຍັງບໍ່ຮູ້ວ່າ One Piece ແມ່ນຫຍັງ. ແມ່ນບໍ່? ແມ່ນ. ຄັນຢາກເຫັນກະ ມຶງກະໄປຊອກເອົາລະແມ່ລະ. ໄປຫາເອົາໂລດ. ຍຸກສະໄໝໂຈນສະລັດກະເລີຍມາ. ແມ່ນໆໆ. ໂອ້ ແລ້ວ One Piece ນີ້ ເອົາງ່າຍໆ ຄືມັນເປັນມັງງະຍີ່ປຸ່ນເລື່ອງໜຶ່ງ ແມ່ນໆ ທີ່ມີຊື່ສຽງໂດ່ງດັງໂຄດ. ຕັ້ງແຕ່ປີໃດເກາະ? ໜ້າຈະອອກຕັ້ງແຕ່ປີ 1998. ມາ ປະມານນັ້ນ. ປະມານເດ້ ເພາະວ່າມັນຄົບຮອບ 26 ປີ ປີນີ້ເດ້. ປີເກີດຂ້ອຍເດ້ ປີເກີດຂ້ອຍ. ເອີ ຂອງຂ້ອຍຄືກັນ. ກະ ທີ່ຈິງ ເຈົ້າຄື ເອີ ແບບນັ້ນ. ທີ່ຈິງຂ້ອຍບໍ່ທັນດອກ ມັນແຕ່ຍຸກຊ່ອງ 3 ຊ່ອງ 3 ສາຍກາຕູນຕອນນັ້ນ. ບໍ່ແມ່ນຊ່ອງ 9 ມໍລະນາຍຫວາ? ນະ ອຸບາດ ຂໍ້ມູນແໜ້ນປຽກ. ເຂົ້າມາຕໍ່ ເຂົ້າມາ. ສະແດງວ່າບໍ່ທັນ. ບໍ່ທັນ. ບໍ່ທັນ ລຸ້ນຫຼັງແລ້ວບໍ່? ແມ່ນ ເຈົ້າຫຼັງແລ້ວ. ອັນຊ່ອງ 9 ບໍ່ສາຍ One Piece. ນັ້ນແຫຼະ ມັນເປັນກາຕູນຂອງອາຈານໂອດະ. ຊື່ເຕັມບໍ່ຈື່ເນາະ ໄປເສີດເອົາຢູ່ Google. ລາວເປັນອາຈານທ່ານໜຶ່ງທີ່ເຮັດ ຂ້ອຍບໍ່ເຄີຍອ່ານ One Piece ເອົາຕົງໆນະ ແຕ່ວ່າເປັນມັງງະທີ່ຂ້ອຍບໍ່ອ່ານ ແຕ່ຂ້ອຍກະພໍຮູ້ຈັກ ເພາະວ່າມັນດັງແຮງ. ແມ່ນໆ ມັນດັງແຮງ. ມັນດັງແບບ ດັງແລ້ວກະຍັງບໍ່ມີທ່າທີວ່າຈະຈົບ ແມ່ນບໍ່? ມີ ອັນ ລາວຕີໄວ້ແລ້ວ 5 ປີ. 5 ປີ. ເອີ ອີກ 5 ປີ. ແລ້ວບໍ່ມີລຸ້ນລູກແບບໂບຣູໂຕະກູເຕ້? ຄິດວ່າ ແຕ່ຢ່າເຮັດເຖາະ ມັນເສຍໃຈນະ. ເສຍໃຈ. ອໍ ມັນກະເປັນອີກສະໄຕໜຶ່ງ ລົດຊາດໜຶ່ງຂຶ້ນໄປ. ແຕ່ຢ່າເຮັດດີກວ່າ. ນັ້ນລະເນາະ ແລ້ວກະມາຮອດມື້ນີ້ ມື້ສັນວັນດີ ມື້ສີວັນຊອບເນາະ ເພິ່ນກະເລີຍເອົາ One Piece ທີ່ຫຼາຍຄົນມັກ. ໂດຍ. ທຳອິດກະຄືວ່າຊິເອົາມາຍ່ຳຢີ ເພາະວ່າຈາກປະຫວັດສາດຄື Dragon Ball. ບອກເລີຍ ຍ່ຳບໍ່ໄດ້ເລື່ອງນີ້ ຍ່ຳບໍ່ໄດ້. ຍ່ຳບໍ່ໄດ້ ເພາະວ່າຕີນຫຼາຍອີ່ຫຼີ. ຕີນຫຼາຍ. ສະນັ້ນ Netflix ກະເລີຍຄ່ອນຂ້າງພິຖີພິຖັນໃນການເອົາມາເຮັດເນາະ. ນັ້ນກະຄືກາຍເປັນຊີຣີໜຶ່ງຊຸດແປດຕອນ. ແມ່ນ ໜຶ່ງຊຸດ. ເປີດຊີ ແຕ່ວ່າໜ້າຈະມີຊີຊັນ 2 ສ່ວນໂຕ ນອນບໍ່? ນອນກັນຈັກ 3 ນາທີບໍ່? ໂອ້ຍ ຫ່າສູເອີຍເນາະ ກູເປັນຫຍັງນີ້ ກູເປັນແຂກຮັບເຊີນເດ້ນີ້ສູ ນ້ຳກະບໍ່ມີໃຫ້ກິນ. ໄອ້ສັດເອີຍ ດຽວເຂົ້າເລື່ອງດີກວ່າ ເຂົ້າເລື່ອງດີກວ່າ. ໂອເຄ. ຮູ້ຢູ່ວ່າ One Piece ໃຊ້ງົບເທົ່າໃດ ສ້າງຊີຣີນີ້? ເชี่ຍ ເທົ່າໃດ ເທົ່າໃດ? ເດົາຫຼິ້ນໆ ແຕ່ວ່າອັນນີ້ເປັນຊີຣີ Netflix ໃຊ້ເງິນໄປທັງໝົດ 385 ລ້ານໂດລາ. 385 ລ້ານໂດລາ ທັງໝົດ. ຕີໄປຕອນລະ 50 ປະມານເກືອບ 50 ລ້ານ. ແຕ່ວ່າໜ້າຈະມີຊີຊັນ 2 ແນ່ນອນ ເພາະວ່າເບິ່ງ ເຮົາ ສ່ວນໂຕເຮົາເບິ່ງໄປແລ້ວ. ໂອ້ ເບິ່ງມາແລ້ວ. ເບິ່ງໄປແລ້ວ. ເບິ່ງມາແລ້ວ. ເອົາ ຊັ້ນກໍສະຫຼຸບເລີຍ ແລ້ວກໍບໍ່ຕ້ອງຖ່າຍຕໍ່. ແລ້ວຊິເອີ້ນມາຖ່າຍໃຫ້ຫຍັງ? ເອົາງ່າຍໆ ມັນ ຕອນນີ້ຈະເປັນຕອນຊີຣີສະເພາະ Netflix ເນາະ ເຮົາຈະຣີວິວເທື່ອລະສອງສາມຕອນ. Netflix ເຂົ້າບໍ່ນີ້? ບໍ່ເຂົ້າ. ບໍ່ເຂົ້າອະ? ເຂົາບໍ່ຮູ້ຈັກເຮົາ ວິວເຮົາ 50. ບໍ່ ບາງເທື່ອກໍ 10 ບາງເທື່ອກໍ 20 ບາງເທື່ອກໍ 10 ບາງເທື່ອກໍ 20. ກັບມາ One Piece One Piece ກໍເປັນຂອງ Netflix ເຊິ່ງຕອນນີ້ເຮົາໄດ້ເບິ່ງມາແລ້ວສອງຕອນ ເຮົາຊິເຈາະແຕ່ສອງຕອນເທົ່ານັ້ນ ເພື່ອໃຫ້ຫຍັງ ເຮົາຢາກເຮັດຫຼາຍໆ EP ແລ້ວຊິເຊີນອາເລນມາຕະຫຼອດ. ອາເລນກໍຕ້ອງໄປເບິ່ງໃໝ່ອີກ. ອາເລນກໍຕ້ອງມາເບິ່ງໃໝ່. ອອກໃໝ່. ກ່ອນມາເບິ່ງສອງຮອບ. ວ້າວ ມັນມີທັງໝົດແປດຕອນນະ ມື້ນີ້ເຮົາກໍຊິຣີວິວສອງຕອນ. ສອງຕອນນີ້ມັນກ່ຽວກັບຫຍັງ ອາເລນ ສອງຕອນທຳອິດນີ້? ເປັນການເອີ້ນວ່າແບບປູຕົວລະຄອນດີກວ່າ. ປູຕົວລະຄອນວ່າ ໃຫ້ເຮົາຮູ້ທີ່ມາທີ່ຊະວ່າ ໂດຍ ພວກເຈົ້າບໍ່ເຄີຍເບິ່ງ One Piece ເລີຍແມ່ນບໍ່? ແມ່ນ. ຖືກຕ້ອງບໍ່? ແຕ່ວ່າຄົນສ່ວນໃຫຍ່ກໍຮູ້ແຫຼະວ່າຕົວລະຄອນໃນ One Piece ຫັ້ນນະ ຕົວລະຄອນຫຼັກໆ ຫັ້ນນະ ມັນມີໃຜແດ່ ແມ່ນບໍ່? ບອກໃຫ້ຟັງແດ່ ຢາກຮູ້. ຕົວຫຼັກກໍມີ One Piece One Piece ນີ້ແມ່ນແນ່ນອນຢູ່ແລ້ວ. ຄົນທີ່ ມີໂງກຸນບໍ່? ເຂົາໄດ້ຫຍັງກັບສິ່ງນີ້ວະ? ເອົາ ຕໍ່ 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 ຕໍ່. ຊີຣຽສເລີຍສັດ. ເປີດມາຕອນແລກມີກາບ ໂອ້ຍ ມີໂຣເຈີ ໂຣເຈີນີ້ແມ່ນລາຊາໂຈນສະລັດ. ໂອ້ ຄົນທີ່ເຮັດໃຫ້ເກີດຄວາມໂກລາຫົນວຸ່ນວາຍ. ກາບແມ່ນໃຜ? ກາບແມ່ນໃຜ? ກາບແມ່ນພົນໂທ ໃນ ໃນ One Piece ແມ່ນ ລາວເປັນພົນທະຫານເຮືອ. ຕ້ອງກ່າວເຊັດຕິງຄ່າວໆ ແມ່ນ. ເຊັດຕິງຄ່າວໆ ຂອງໂລກ One Piece ແມ່ນ ມັນເຊັດຕິງຄືໂລກເຮົາ. ແບບໃດ? ແບບວ່າມີນ້ຳທະເລຫຼາຍກວ່າແຜ່ນດິນ. ແລ້ວຄັນເຮົາເບິ່ງ One Piece ບໍ່ ເຂົາຈະແຕ້ມແຜນທີ່ໃຫ້ວ່າເຮົາມີ ອັນພາກເໜືອ ພາກໃຕ້ ຕາເວັນອອກ ຕາເວັນຕົກ ອີ່ຫຍັງຊີ້ນະ. ແລ້ວອັນນ່າ ສິ່ງທີ່ທຸກຄົນ One Piece ຫັ້ນນະ ມັນຈະຢູ່ໃນແກນລາຍ. ຊື່ມັນເປັນເມືອງບໍ່ ແກນລາຍນີ້? ມັນເປັນເສັ້ນຕັດ ທີ່ມີແຜ່ນດິນຫຼາຍສຸດ. ແມ່ນ ທີ່ມີແຜ່ນດິນຢູ່ໃນຫັ້ນ ແລ້ວກໍມີເກາະ ເກາະຫຼາຍສຸດ. ສ່ວນໃຫຍ່ເປັນເກາະ ໜັງເລື່ອງນີ້ມັນຈະເປັນເກາະເບິດເລີຍ ບໍ່ມີແບບເປັນແຜ່ນດິນສະປານໃດ. ແຜ່ນດິນກໍມີ ແຕ່ວ່າມັນຈະຢູ່ໃນ EP ເລິກໆ ເຂົ້າໄປ ກໍອາດຈະມີເປັນເກາະ ເກາະກໍເປັນປະເທດເລີຍ. ມີກາບ ລູຟີ ນາມິ ໂຊໂລ ສາມໂຕ ທີ່ມາສອງຕອນແລກ. ແມ່ນ ທີ່ມາສອງຕອນແລກ ສອງຕອນແລກ. ແລ້ວກະອູຊົບ ອູຊົບຈະເປັນຄົນທີສີ່ ຊັນຈິຈະເປັນຄົນທີຫ້າ ກໍຈະຈົບ. ບໍ່ຟ້າວ ກູຍັງບໍ່ໄດ້ເບິ່ງ. ເລື່ອງຂອງມຶງ. ອັນນີ້ເປັນ ແຮງແທ້. ເລື່ອງຂອງເຈົ້າ ເລື່ອງຂອງເຈົ້າ. ປົກກະຕິຂ້ອຍກໍເວົ້າຈັ່ງຊີ້ແຫຼະ ເວົ້າມ່ວນໆ ແບບນີ້. ແມ່ນ ຄືຂ້ອຍເວົ້າກັບເຈົ້າ ຂ້ອຍເຊື່ອເຈົ້າ ແຕ່ຂ້ອຍຈະບໍ່ເວົ້າກັບລາວແບບນີ້. ຂ້ອຍມັກລົມລາວຫຼາຍກວ່າ. ເພາະວ່າຫຍັງ? ເພາະວ່າຂ້ອຍຫຍັງ? ເຖິງເຈົ້າຈະກວນຕີນກະເລວກະລາດ ແຕ່ວ່າຂ້ອຍມັກລົມເຈົ້າຫຼາຍກວ່າລົມລາວ. ເພາະວ່າຫຍັງ? ເອົາງ່າຍໆ ມັນກໍເປັນການປູເລື່ອງ ປູເລື່ອງຊະສ່ວນໃຫຍ່ເລີຍວ່າລູຟີທີ່ໄປທີ່ມາຈັ່ງໃດເນາະ. ອັນນີ້ໃນມຸມຄົນບໍ່ໄດ້ເບິ່ງມັງງະເລີຍ ບໍ່ໄດ້ອ່ານມັງງະເລີຍເນາະ. ບໍ່ໄດ້ເບິ່ງກາຕູນພ້ອມ ບໍ່ໄດ້ເບິ່ງກາຕູນພ້ອມ ກະຊິເປັນເຊີໄພຣສ໌ອີກແບບໜຶ່ງ ເພາະວ່າເຮົາບໍ່ໄດ້ຮູ້ເສັ້ນເລື່ອງຫຍັງເລີຍ. ແລ້ວຂ້ອຍບໍ່ເບິ່ງຕົວຢ່າງ. ໂອ້ ເບິ່ງຕົວຢ່າງອີກ ບໍ່ເບິ່ງຕົວຢ່າງອີກ ໂຄດໂຊກດີວ່າ. ແມ່ນ ການບໍ່ເບິ່ງຕົວຢ່າງ ຂ້ອຍກໍເລີຍແບບຮູ້ສຶກວ້າວກັບທຸກຕອນເລີຍ ທັງທີ່ເປັນຄົນທີ່ບໍ່ໄດ້ມີພື້ນຖານຊີຣີມາກ່ອນຫຍັງຊີ້ນະ ບໍ່ໄດ້ມີພື້ນຖານມັງງະ ຫຼືວ່າແອນິເມຊັນມັນມາກ່ອນເນາະ. ກໍຖືວ່າວ້າວ ວ້າວ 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 ແລ້ວກໍວ້າວເນາະ. ເວົ້າຫຼາຍມັນກໍບໍ່ໄດ້ ມັນຊິສະປອຍເນາະ. ແຕ່ວ່າຕອນແລກມັນກໍຊິປະມານເປັນການປູລູຟີແມ່ນບໍ່? ກໍບໍ່ເຊີງວ່າປູແຕ່ລູຟີຢ່າງດຽວ ກໍປູ ປູແຕ່ລະຄົນ ປູໂຕຮ້າຍດວງໃຈຂ້ອຍນຳ ແບບບາກີ້ ໂຕຕະຫຼົກຫັ້ນນະ. ເພາະວ່າຂ້ອຍ ບາກີ້ ແມ່ນ ລູຟີເອີ້ນບູກີ້ ບໍ່ແມ່ນ ລູຟີມັນເອີ້ນຫຍັງວະ? ບໍ່ແມ່ນບູກີ້ແນ່ນອນ. ບໍ່ຕ້ອງຄິດແລ້ວກໍໄດ້. ຢ່າງ ບັກກີ້ ບັກກີ້ບໍ່ວະ? ແມ່ນ. ລຳຊື່ແທ້ຊື່ຫຍັງ? ຊື່ບາກີ້ ບາກີ້ ໂຕຕະຫຼົກຫັ້ນເນາະ. ແມ່ນ. ເປັນຫຍັງຄືເປັນໂຕຮ້າຍໃນດວງໃຈ? ຄັນໃຜເບິ່ງອານິເມະ ຫຼື ອ່ານມັງງະນີ້ອາດຈະຮູ້ ເພາະວ່າມັນເປັນໂຕທີ່ແບບ ຈັ່ງໃດວະ ມັນເປັນເດັ່ນນະ. ຄັນອອກມາຕອນໃດກໍຕ້ອງເດັ່ນ. ລາວຍັງຊິມາອີກຢູ່ ເລື້ອຍໆ ມີເລື້ອຍໆ ເປັນລູກຮັກອາຈານໂອດາເລີຍກໍວ່າໄດ້. ຄືໂຊໂລເນາະ ເທ່ທຸກສາກເລີຍ. ໂຊໂລແມ່ນລູກຮອງ ຮັກໜ້ອຍກໍບາກີ້ໜ້ອຍໜຶ່ງ. ແຕ່ວ່າບໍ່ ໂຊໂລແມ່ນລູກຮັກອາຈານໄປເລີຍ. ລູຟີລູກເມຍນ້ອຍ ບໍ່ແມ່ນ ໂຊໂລເປັນລູກຮັກອັນໂຊເນັນ. ຄົນທີ່ອັນນ່າ ອະນຸມັດສ້າງອານິເມະແມ່ນໂຊເນັນ. ເຮົາມາເວົ້າພາບລວມຕໍ່ຊະ. ແອນິເມຊັນລູຟີກໍຖືວ່າຍັງຄົງ ເອົາງ່າຍໆ ຂ້ອຍບໍ່ໄດ້ເຄີຍເບິ່ງ ເວົ້າອີກແລ້ວ ເວົ້າແລ້ວເວົ້າອີກເນາະ ແຕ່ຂ້ອຍຮູ້ສຶກເຖິງມັນມີຄວາມເປັນໂຊເນັນ. ກໍຄືພະເອກມີພະລັງໃນການມອບພະລັງບວກໃຫ້ຄົນອື່ນ ມັນຊິແບບ ແມ່ນ ສູ້ຕາຍ ສູ້ຕາຍ ລູຟີມັນຊິປະມານນັ້ນ ຄ່ອນຂ້າງແບບມີຄວາມເປັນຍີ່ປຸ່ນສູງອະເນາະ. ຖືວ່າສົມພໍວ່າເປັນຫຍັງແຟນຄລັບເຂົາກໍເລີຍຕ້ອນຮັບດ້ວຍຄວາມອົບອຸ່ນເນາະ. ເວລາມັນ ເຂົາເຮັດເຄົາລົບຕົ້ນສະບັບແມ່ນບໍ່ ເຂົາເຈົ້າເອີ້ນ? ຂ້ອຍກໍວ່າມັນກໍຖືວ່າໃນລະດັບໜຶ່ງ ໃນລະດັບ ສຳລັບຂ້ອຍ ຂ້ອຍວ່າ ຄັນຖາມຂ້ອຍ ຟີລມັນຈະຄືເຮົາເບິ່ງໜັງແບບ Pirate ນັ້ນ Pirate of the Caribbean ແຕ່ວ່າເປັນເວີຊັນທີ່ທັນສະໄໝກວ່າ ຄິດວ່າ ແລະເນື້ອເລື່ອງບໍ່ຍືດຍາດອີກ ແບບກະຊັບ ຊັບໄວ ແມ່ນໆ ແລ້ວຂ້ອຍມັກທີ່ວ່າ ຄືຂ້ອຍຖາມໝູ່ຂ້ອຍເນາະ ເຂົາເຈົ້າວ່າຕອນປູເນື້ອເລື່ອງລູຟີນະ ມັນຊິບໍ່ປູແບບນີ້ແມ່ນບໍ່? ໃນກາຕູນບໍ່? ຕອນນີ້ຍັງບໍ່ຄ່ອຍໄດ້ປູຫຍັງຫຼາຍ ແຕ່ວ່າເຮົາກະ ຄັນອີ່ຫຼີໃນຊີຣີນະ ກະພໍຈະຮູ້ແລ້ວວ່າ ເພາະວ່າຄັນໃນອານິເມະ ຫຼືວ່າໃນມັງງະ ມັນຈະດົນກວ່າເຮົາຊິແບບເຫັນແບບ background story ນະ ຂອງລູຟີນະ ແຕ່ວ່າໃນຊີຣີນີ້ເຮົາຮູ້ພາຍໃນແປດຕອນ ຕອນໜຶ່ງຕອນສອງກໍຖືວ່າມີການຢອດແບບ ມີຄວາມເປັນແບບຢອດມາໜ້ອຍໆ ຄືເປັນສະໄຕໜັງເນາະ ເລັກນ້ອຍ ມັນຈະມີຄວາມເປັນໜັງສູງ ໂດຍທີ່ບໍ່ໄດ້ແຍກໄປເລີຍເນາະ ມັນກໍຈະຢອດມາເທື່ອລະໜ້ອຍ ຕັດໄປຕັດມາ ແລ້ວມັນເຮັດໃຫ້ເຮົາຄ່ອນຂ້າງຜູກພັນກັບຕົວລະຄອນໄປເລື້ອຍໆ ໃນມຸມທີ່ຄົນບໍ່ໄດ້ເຄີຍເບິ່ງຫຍັງຊີ້ເນາະ. ແຕ່ວ່າສຳລັບຂ້ອຍຄົບຖ້ວນ ຄົບຖ້ວນ ຖືວ່າຄົບຖ້ວນ ຄົບເລີຍ ເອົາແຕ່ສອງຕອນແມ້ ຢ່າອອກ ສອງຕອນ ຄົບເລີຍ ສອງຕອນນະ ສອງຕອນນີ້ຄົບເລີຍ ປູງາມ ດີ ກະດີ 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 ຫົນທາງບໍ່ມີຂຸມເລີຍ ຄືບ້ານເຮົາ ກະແມ່ນແນ່ນອນ ປູແບບເບຕົງເສີມເຫຼັກ ກະ ແຕ່ວ່າສຳລັບຂ້ອຍທີ່ຂ້ອຍອ່ານ ຫຼືຂ້ອຍເບິ່ງມານະ ມັນກະມີບ່ອນທີ່ແບບເບິ່ງແລ້ວມັນກະຮູ້ສຶກຕະຫງິດຕະຫງິດ ບ່ອນໃດ ບ່ອນໃດ ບ່ອນໃດ? ກະທຸກບ່ອນ ແຕ່ວ່າ ໃນມຸມຄົນອ່ານມາ ໃນມຸມຄົນອ່ານ ແຕ່ວ່າຂ້ອຍກໍບໍ່ແມ່ນແຟນວັນພີດເດ້. ເຈົ້າເປັນແຟນໃຜ? ຂ້ອຍຖາມກາຕູນທີ່ຂ້ອຍມັກກ່ອນ. ບໍ່ ເຈົ້າເປັນແຟນ ຂ້ອຍບໍ່ມີແຟນ. ຜູ້ຈັດການເຈົ້າໃຫ້ຂ້ອຍອີກຈັກຊົ່ວໂມງກ່ອນ ຜູ້ຈັດການເຈົ້າ? 48 ຊົ່ວໂມງ. 48 ຊົ່ວໂມງ. ກິນເຫຼົ້າໄປ ຖືເອົາໄວ້ເດ້ນີ້ ຖືເອົາໄວ້ເດ້ນີ້. ຄັນຊິວ່າມັນກິນເຫຼົ້າໃຫ້ມັນແລ້ວໄປ. ຮອລລີວູດຂໍຄິວຂ້ອຍດົນ ແທ້ ສະໄປເດີແມນ 8 ເກົ້າ ເກົ້າເລີຍ. ເຂົາເຜື່ອໄວ້ເດ້ ແບບຟາສ 9 ເຮີ້ຍ ເທື່ອໜ້າເລົ່າເລື່ອງຟາສໄປ ຂ້ອຍແຟນຟາສເດ້ ເອົາອີ່ຫຼີ ຄວາມຈິງອະ. ກູບໍ່ເບິ່ງຟາສ ບໍ່ໄດ້ຕິດຕາມເຂົາເລີຍ ເຈົ້າມັກດອກ ຄືວັນພີດເດ້ ຄືວັນພີດພວກເຈົ້າກໍບໍ່ຕິດຕາມ. ໂອເຄ ເປີດໃຈ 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 ແຕ່ຫົວມາລົມກັນ. ຂ້ອຍວ່າວັນພີດມັນເປັນອີກອັນໜຶ່ງທີ່ມັນຄັກ ເພາະວ່າຜູ້ເຖົ້າກໍເບິ່ງໄດ້ ໄວລຸ້ນກໍເບິ່ງໄດ້ ເພາະວ່າຫຍັງ? ເດັກນ້ອຍກໍເບິ່ງໄດ້ ມັນເພີນ. ທີ່ຈິງຂ້ອຍຮູ້ຈັກຫຼາຍຄົນນະ ທີ່ແບບວ່າເປັນພໍ່ຂອງໝູ່ ແມ່ຂອງໝູ່ ເຂົາເບິ່ງ. ກະຊວງໃດ? ກະຊວງອີ່ຫຍັງ? ເຂົ້າບໍ່ເຖິງນະ. ກະຊວງ ເອົາ ເທື່ອຜູ້ໃຫຍ່ເພິ່ນເບິ່ງ ເຮົາບໍ່ຮູ້ ຂ້ອຍກະຖາມ. ນະ ເລື່ອງຂອງຜູ້ໃຫຍ່ເພິ່ນ ໃຫ້ຜູ້ໃຫຍ່ມັນຈັດການ. ກະນັ້ນແຫຼະ ມັນ ທີ່ຈິງວັນພີດນະ ເອົາອີ່ຫຼີ ຢາກໃຫ້ໄປເສບອີ່ຫຼີ ເພາະວ່າມັນເປັນສົມບັດຂອງໂລກນີ້. ໂອ້ໂຫ ຂ້ອຍເວົ້າຈັ່ງຊີ້ໄດ້ເລີຍ ເພາະວ່າບໍ່ມີກາຕູນ ໜັງ ຫຼືວ່າອີ່ຫຍັງທີ່ມັນຈະເລົ່າເລື່ອງໄດ້ດີຂະໜາດນີ້. ຂະໜາດແບບ ບໍ່ແບ່ງໃຈໃຫ້ນາຮູໂຕະຂະໜາດວ່າ. ເອີຍ ຂ້ອຍແຟນນາຮູໂຕະ. ວັນພີດຕໍ່ ວັນພີດ ແຕ່ວ່າບໍ່ແມ່ນແຟນໂບຣູໂຕະແນ່ນອນ ແຕ່ວ່າບໍ່ແມ່ນແຟນໂບຣູໂຕະແນ່ນອນ. ກູກໍບໍ່ເບິ່ງຄືກັນ. ຕໍ່ ວັນພີດຕໍ່. ຂະໜາດອີ່ຫຍັງ ຊາມູເອລ ແຈັກສັນ ຍັງຍ້ອງວ່າຄັນຕ້ອງໄປເບິ່ງ ເພາະວ່າມັນເປັນການແບບ storytelling ທີ່ໂຄດດີ ເນາະ. ຕອນນີ້ເປັນຊີຣີ ແມ່ນ ແຮ່ງຊິເດືອດໄປກັນໃຫຍ່. ກະເດືອດເລີຍ ກູວ່າ Netflix ກິນຍາວ ກິນລົວໆເລີຍແຫຼະ. ໃຄແຕ່ບໍ່ກິນຕີນ ຕອນໂຊກດີໄປໜ້ອຍໜຶ່ງ Netflix ຄືຊິແບບ ບໍ່ ແຕ່ວ່າ ບໍ່ມີຕີນແລ້ວ. ແຕ່ວ່າຕ້ອງເລົ່າກ່ອນ ເລື່ອງນີ້ຄື ຄັນວ່າໂອດະບໍ່ໃຫ້ຜ່ານ ຈະບໍ່ປ່ອຍ. ແມ່ນ ຖືວ່າລາວຄຸມເຂັ້ມເນາະ. ແມ່ນ ເຂັ້ມ ເຂັ້ມ. ເຂົ້າໃຈນັກຂຽນຍີ່ປຸ່ນຢູ່ ເພາະວ່າເຂົາເຈົ້າຖືກປູຍີ່ປູຍຳຕອນນັ້ນ Dragon Ball ຫຼາຍເລື່ອງເລີຍ ຮັບບໍ່ໄດ້ອີ່ຫຼີ ຫຼາຍເລື່ອງ. ຂ້ອຍ ຫຼາຍເລື່ອງແມ່ນ Dragon Ball ຂ້ອຍຍັງໂອເຄ ເພາະວ່າຂ້ອຍບໍ່ແມ່ນແຟນ Dragon Ball ຄືກັນ ແຕ່ວ່າເຊນໄຊຢາ ເຊນໄຊຢາ ເຊນໄຊຢາ ບໍ່ໄດ້ເບິ່ງ ກູເບິ່ງຕົວຢ່າງແລ້ວກູບໍ່ເບິ່ງເລີຍ. ຄັນຂ້ອຍເປັນໝູ່ຂ້ອຍໃນ Facebook ນະ ຄັນຂ້ອຍເຫັນແບບໂປສເຕີເຊນໄຊຢາໂຕ live action ອອກ ຂ້ອຍຈະໄປໂພສດ່າ ໂພສດ່າ ເລີຍ ດ່າເລີຍວ່າ ຈະແມ່ນໃຜກໍຕາມ ກູຈະດ່າມຶງ. ຕອນນີ້ຂ້ອຍບອກເລີຍວ່າຂ້ອຍເກັບເງິນ ຂ້ອຍຢາກລວຍ ຂ້ອຍຈະໄປຊື້ລິຂະສິດໜັງນີ້ ເອົ້າ ອີ່ຫຼີ. ແລ້ວກໍນັກສະແດງເຊນໄຊຢາສະແດງເປັນໂຊໂລເລື່ອງນີ້. ແມ່ນ ເອົ້າ ແມ່ນບໍ່? ແມ່ນ ມາເລື່ອງນີ້ ມາເລື່ອງນີ້ ຂ້ອຍມັກໂຊໂລແມ່ງເທ່ທຸກສາກ. ມາເລື່ອງນີ້ຂ້ອຍໃຫ້ອະໄພເລີຍ. ໂອເຄຂຶ້ນ ໂອເຄຂຶ້ນ. ແມ່ນ ໂອເຄຂຶ້ນ. ຫຼາຍເລື່ອງນະຄັບ ຫຼາຍເລື່ອງ ຫຼາຍເທ່ນີ້ ເທ່ແບບ ເທ່ແບບ ເທ່ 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 ມັນ ຂ້ອຍວ່າລາວຕີຄາແຣັກເຕີອອກມາໄດ້ດີ ແລ້ວກະໂຊໂລກະໂຫດ ໂຫດແບບ ໂຫດ ໂຫດແຮງ. ຄັນວ່າໂຊໂລເປັນຄົນແທ້ໆ ກໍໜ້າຈະໂຫດ. ຂ້ອຍເຫັນມີມໜຶ່ງ ໂຊໂລກິ້ງລະດັບ CG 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 ມັນ ບໍ່ ອັນ ເຂົາເຈົ້າເອີ້ນວ່າດາບໜຶ່ງໃນ 21 ດາບແມ່ນບໍ່ ທີ່ແບບແຂງແກ່ງກັນນະ? ແຕ່ດາບມັນດຽວ ໜ້າຈະ 10 ດາບເດ້ ແຕ່ດາບມັນດຽວ. ບໍ່ ມັນເປັນດາບທີ່ດີຫັ້ນແຫຼະ. ແຄສຕິງນັກສະແດງ ເປັນຫຍັງມັນບໍ່ຫຼໍ່ ແມ່ນບໍ່? ເປັນຫຍັງມັນບໍ່ຫຼໍ່ເບິດ? ເພາະວ່າມັນຂ້ອນຂ້າງເບສວ່າແບບໜ້າຕາ ຄັນຄົນເປັນໂຈນສະຫຼັດນະ Yes ຄັນຄົນມັນເປັນໂຈນສະຫຼັດແມ່ນບໍ່ ໂດຍ ເຮົາຢູ່ທະເລ ເຮົາຖືກເກືອ ຖືກແດດ ຕ້ອງຜິວເຂັ້ມໜ້ອຍໜຶ່ງ ເນາະ ແມ່ນໆ ມັນກໍບໍ່ຈຳເປັນຕ້ອງຫຼໍ່ຕ້ອງຫຍັງ ແຕ່ວ່າໂຊໂລແມ່ງຫຼໍ່ອີ່ຫຼີ ເປັນນາງງາມຍີ່ປຸ່ນ ແມ່ນໆ ບໍ່ແມ່ນຍີ່ປຸ່ນ ແຕ່ຂ້ອຍໃຊ້ຕີນມາເລີຍ ບໍ່ແມ່ນຍີ່ປຸ່ນ ລາວເປັນຄົນວາໂນະ ຮະ ເອີ ດຽວກໍຮູ້ ສູໄປເບິ່ງເອົາ ໂອ້ ສອງ EP ກໍຊິເລົ່າແຄ່ປະມານສາມຕົວລະຄອນ ໂດຍ ກໍຊິມີ ແມ່ນ ລູຟີ້ ມີຫຍັງກໍ ໂຊໂລ ນາມິ ນາມິ ນາມິໜ້ອຍໜຶ່ງ ເກີນນາມິໜ້ອຍໜຶ່ງ ເອີ ເກີນນາມິແດ່ ບໍ່ເວົ້າເຖິງນາມິເລີຍ ໄອ້ເຕົ້າ ວ່າ ໄອ້ເຕົ້າຂີ້ຂະໂມຍ ເອີ ໄອ້ເຕົ້າຂີ້ຂະໂມຍ ແມ່ນ ເປັນໂຈນ ໜ້າຮັກ ມີສະເໜ່ ຂ້ອຍບໍ່ໄດ້ມັກຕົວລະຄອນນາມິ ເພາະປານໃດ ເພາະ ທີ່ສຳຄັນໂສດ ໃນກາຕູນມັນໜ້າລຳຄານ ເອີ ເອົາຄວາມເປັນຈິງ ສຳລັບຂ້ອຍເດ້ ໃຜທີ່ມາລຸມດ່າຂ້ອຍ ມາໂລດ ໂອ້ຍ ບໍ່ເປັນຫຍັງ ບໍ່ມີໃຜກ້າດ່າເຈົ້າດອກ ເດັກຈະໄດ້ເກັບມືໄວ້ ຂ້ອຍເລີ່ມຢ້ານເລີຍ ຂ້ອຍຂໍໂທດ ແລະຕົວລະຄອນໜຶ່ງທີ່ເຮົາກໍກ່າວບໍ່ໄດ້ກໍຄື ຜົມສີບົວໆນະ ຊື່ຫຍັງເກາະ ຜົມສີບົວນະ ຊື່ໂຄບີ ເອີຍ ຂ້ອຍວ່າໂຄບີ ຂ້ອຍມັກຕົວລະຄອນນີ້ ລາວ ໂດຍ ມັນເປັນການແຊກແບບຄວາມຕື່ນໂຕ ເລື່ອງເພດ ເລື່ອງເພດສະພາບເນາະ ເພາະວ່ານັກສະແດງຄົນນີ້ລາວເປັນ transgender ລາວແປງຈາກຜູ້ຍິງມາເປັນຜູ້ຊາຍ ເວົ້າແທ້ ເອີຍ ຂ້ອຍວ່າຢູ່ ລາວຄືຜູ້ຍິງເລີຍ ລາວເປັນ transgender ຖືວ່າເປັນນັກສະແດງທີ່ trans ມາແລ້ວກະຍັງຮັບບົດຜູ້ຊາຍໄດ້ ຖືວ່າໂອເຄ ເພາະລາວປະກາດແລ້ວ ຕໍ່ຈາກນີ້ຂ້ອຍຊິຮັບແຕ່ບົດຜູ້ຊາຍ ຂ້ອຍບໍ່ຮູ້ວ່າໂຄບີເປັນ transgender ຫຼືອີ່ຫຍັງ ລາວເປັນຜູ້ຍິງມາຮັບບົດຜູ້ຊາຍ ແຕ່ວ່າໃນມັງງະ ຫຼືວ່າໃນອານິເມະ ໂຄບີເປັນສັນຍະລັກຂອງຄວາມຍຸຕິທຳ ເພາະວ່າ ເປັນໜຶ່ງໃນທະຫານເຮືອທີ່ແຄຄວາມຍຸຕິທຳອີ່ຫຼີ ແມ່ນ ເພາະວ່າວັນພີດມັນຈະເວົ້າເລື່ອງການຄໍຣັບນຳ ມີເລື່ອງການເມືອງເລັກນ້ອຍ ເລື່ອງຊົນຊັ້ນອີ່ຫຍັງເຂົ້າມານຳ ເຜົ່າມັງກອນຟ້າ ທີ່ຈິງມັນດີບ ມັນດີບຫຼາຍ ແຕ່ລາວກໍສະທ້ອນມຸມມອງຂອງທະຫານເຮືອອອກມາໄດ້ດີ ອັນນີ້ແມ່ນ ຄັນວ່າແມ່ນຊ່ວງແລກຂອງກາຕູນກໍຈະເປັນຈັ່ງຊັ້ນຄືກັນ ໂຄບີລາວຈະເປັນໂຕທີ່ຣີເຟລັກທະຫານເຮືອອີກບາດໜຶ່ງ ເພາະວ່າຄັນເຮົາເບິ່ງສອງ EP ແລກກໍເຫັນແລ້ວວ່າທະຫານເຮືອເປັນຈັ່ງໃດ ແມ່ນບໍ່? ແມ່ນ ທີ່ເປັນທະຫານເປັນຈັ່ງຊັ້ນຫັ້ນ ອັນນັ້ນກໍປະມານສີ່ຕົວລະຄອນທີ່ເຮົາໄດ້ເຈາະໄປປະມານໜຶ່ງ ເອົາເປັນວ່າເຂົ້າຄວາມຮູ້ສຶກເລີຍຊະ ເພາະວ່າເວົ້າໄປມັນກໍ ມັນສ່ຽງສະປອຍແລ້ວ ເຮົາບໍ່ຢາກສະປອຍ ເພາະວ່າຫຼາຍຄົນກໍຄືຊິຍັງບໍ່ໄດ້ເບິ່ງ ຄືເຮົາກໍໄດ້ເບິ່ງແຕ່ສອງຕອນຊີ້ເນາະ ເອົາເປັນວ່າເວົ້າຄວາມຮູ້ສຶກ ໄຊເລັນ ເຈົ້າຮູ້ສຶກຈັ່ງໃດກັບຊີຣີ ຂ້ອຍວ່າ ເຈົ້າເບິ່ງແປດແລ້ວເດ້ເນາະ ແມ່ນ ຂ້ອຍເບິ່ງແປດແລ້ວກໍສອງເທື່ອ ເອົາແຕ່ຄວາມຮູ້ສຶກເລີຍ ເອົາແຕ່ຄວາມຮູ້ສຶກກ່ຽວກັບຊີຣີ ຄວາມຮູ້ສຶກ ສອງຕອນແລກ ຂ້ອຍວ່າຄວາມຮູ້ສຶກ ສະເພາະສອງຕອນແລກ ສອງຕອນແລກ ເອົາຕອນແລກເລີຍດີກວ່າ ໂອເຄ ເອົາຕອນແລກເລີຍ ເພາະວ່າຕອນທີສອງມັນເລີ່ມແບບປູໄປ ເລີ່ມໄປ EP 3 ລະ ສຳລັບຂ້ອຍ ຊີນແລກເຂົ້າມາ ໜຶ່ງ ໂລໂກ້ງາມ ແລ້ວເຂົາຈະປ່ຽນໂລໂກ້ໄປເທື່ອລະ EP ໄປທຸກໆ EP ເອີ ມັນໜ້າສົນໃຈທີ່ວ່າຢາກຮູ້ເປັນຈັ່ງໃດ ເອີ ແລ້ວກະສິ່ງທີ່ຂ້ອຍຍ້ອງສຸດເລີຍແມ່ນພວກພຣັອບນະ ພວກໂມເດວຢູ່ໃນຫັ້ນ ເປັນເຮືອເປັນຫຍັງຫັ້ນ ເຮັດດີກວ່າໃນກາຕູນຫຼາຍ ກາຕູນ ເອີ ມັນຄ່ອນຂ້າງເຮັດດີ ແບບມັນເໜືອຈິນຕະນາການອີ່ຫຼີເດ້ ເອີ ມັນເປັນຂອງແທ້ນະ ແມ່ນ ຫຍັງປະມານນັ້ນ ມັນດີຂຶ້ນມາຫຼາຍເຕີບ ແລ້ວກະຂ້ອຍວ່າ ຄັນວ່າແຟນວັນພີດອີ່ຫຼີອີ່ຫຼໍເດ້ ແບບຂ້ອຍວ່າເຂົາເຈົ້າທຸກຄົນດີໃຈເບິດແຫຼະ ຄືຊິອີ່ມເອມເນາະ ອີ່ມ ອີ່ມ ເພາະວ່າ ໄດ້ເຫັນ ເຮົາຖ້າມາ 26 ປີ ບໍ່ຄິດວ່າເຮົາຊິໄດ້ເບິ່ງ ຕັ້ງນ້ອຍເຮົາໃຫຍ່ ເອົາງ່າຍຊະ ເອີ ຕັ້ງແຕ່ ເກີດມາກໍເຫັນວັນພີດແລ້ວ ເອີ ບາງຄົນເກີດມາເຫັນວັນພີດ ແມ່ນ ເພາະວ່າພໍ່ຂອງບາງຄົນກໍເບິ່ງວັນພີດກໍມັກ ກໍຕັ້ງຊື່ລູກເປັນລູຟີ ໂອ້ ກໍເຄີຍເຫັນ ກໍເຄີຍເຫັນ ແມ່ນ ເອີ ຄົນ ສຳລັບວັນພີດ ຕາມທີ່ອາເລັນໄດ້ເວົ້າມາ ຜ່ານມາ 26 ປີ ສ່ວນເຮົາຊິໄດ້ມີໂອກາດໄດ້ເບິ່ງ ກໍຢາກຂໍຂອບໃຈທາງ Netflix ໂອ້ ກາບຕີນເລີຍຫວາ ກາບ ທາງ Netflix ແລ້ວກໍທາງຕົ້ນສຳນັກງານ ທີ່ປ່ອຍ ທາງອາຈານທີ່ໄດ້ປ່ອຍໃຫ້ໄດ້ມີຜົນງານຕົວນີ້ມາ ເຊິ່ງຂ້ອຍຍ້ອງກໍຄ້າຍໆກັນ ກໍຄືຂະບວນການໂປຣດັກຊັນຕ່າງໆເນາະ ໄດ້ມີການຄິດມາຢ່າງລະອຽດຖີ່ຖ້ວນ ເພາະວ່າຈະແບບຕັ້ງໃຈເຮັດຫັ້ນແຫຼະ ບໍ່ເຮັດແບບ ຄືທີ່ຜ່ານມາເຮົາເຫັນ ບໍ່ເຮັດຄືຄົນບໍ່ເຂົ້າໃຈນະ ແມ່ນ ອັນນີ້ເຂົາເຂົ້າໃຈອີ່ຫຼີໄດ໋ ເຂົາເຈົ້າເຮັດໃນມຸມແບບເຂົາເຈົ້າເຂົ້າໃຈອີ່ຫຼີ ແມ່ນແລ້ວ ມັນກໍເລີຍຮູ້ສຶກແບບ ເອີ ເຣສເປັກແຟນຄລັບ ແມ່ນ ຮູ້ສຶກວ່າເໝາະສົມອີ່ຫຼີໃນເລື່ອງເທັກໂນໂລຢີຫຍັງຕ່າງໆ ວ່າບໍ່ວ່າຈະ CG ອີ່ຫຍັງຕ່າງໆ ແບບມັນນຽນຕາ ແລ້ວກໍ ຍົກເວັ້ນດາບຫັກຂອງໂຊໂລຕົວດຽວ ກິ່ງລະດາບຫັກ ຄົນອາດຈະເຫັນກັນແລ້ວ ມຶງກໍໄປພອສເບິ່ງເນາະ ບໍ່ວ່າຈະໂລໂກ້ທີ່ແບບເປີດມາແຕ່ລະ EP ຈະບໍ່ຊ້ຳກັນ ເຮັດໃຫ້ເຮົາໜ້າຕິດຕາມ ແລ້ວກໍບໍ່ວ່າຈະໂລໂກ້ ແລ້ວກໍຕົວລະຄອນທີ່ເຂົາເຈົ້າແບບໄດ້ປູມາແຕ່ລະຄົນ ໄດ້ແບບຫັ້ນນະ ຄືຕາມສະໄຕໜັງສຳນັກງານໂຊເນນຈ້ຳ ຫຍັງຕ່າງໆ ທີ່ແບບເພິ່ນຈະແບບມັກເລົ່າແບບນີ້ຕາມສະໄຕຍີ່ປຸ່ນເພິ່ນ ເບິ່ງໄດ້ແບບທຸກເພດທຸກໄວອີ່ຫຼີ. ເຈົ້າເວົ້າຫາໂຊເນັນຈຳບໍ່ກີ້ນີ້? ແມ່ນ. ຂ້ອຍວ່າມັນຄືລູກເຄິ່ງ ລູກເຄິ່ງ ຍີ່ປຸ່ນປະສົມ ຍີ່ປຸ່ນ ຍີ່ປຸ່ນແບບຍີ່ປຸ່ນເມກາ ມັນມີກິ່ນຮອລລີວູດ. ແມ່ນໆ ກິ່ນແບບນັ້ນ ມັນເພາະເປັນລຸກຊີນີມາເດ້ ເປັນແບບ ເປັນ ຕ້ອງມີຄວາມຊີນີມາຕິກໜ້ອຍໜຶ່ງ ເປັນຖ່າຍທອດດ້ວຍເລນ ດ້ວຍກ້ອງ ແລ້ວກະ CG ມັກໃຊ້ເລນວາຍນີ້. ຂ້ອຍວ່າ CG ມັນສົມກັບເງິນອີ່ຫຼີ. ແມ່ນໆ ແມ່ນ ຕ້ອງໄປເບິ່ງ. ຄຸນຄ່າແກ່ການ ເສຍເງິນສະໝັກ Netflix ເບິ່ງ. ຄັນບໍ່ມີກະມາ ຄວນ ກະມາຫ້ອງອາລິນ. ໄດ້ ໄດ້ຄືກັນ. ບໍ່ ຂ້ອຍບໍ່ຮັບ. ບໍ່ຮັບເລີຍຫວາ? ເພາະວ່າຫຍັງ? ຫຼາຍແລ້ວແຕ່ລະມື້. ບໍ່ ບໍ່ມີ ແຕ່ວ່າຫ້ອງຂ້ອຍບໍ່ມີໂທລະທັດ ບໍ່ມີແມວ ບໍ່ຕ້ອງຖາມ ແຕ່ຂ້ອຍໂສດເທົ່ານັ້ນ. ເຮີ້ຍ ລາຍການສູນີ້ຄັກເວີຍ. ມັກເວີຍ ມາຫຼາຍໆ EP ເດີ. ບໍ່ ຂ້ອຍມັກລາຍການນີ້ອັນໜຶ່ງ. ເປັນຫຍັງ ເປັນຈັ່ງໃດ? ທີມງານຫົວໄດ້ ໄດ້ ປົກກະຕິ. ມັນຄືບໍ່ມີຄົນເບິ່ງເນາະ. ແມ່ນ. ຕັດພໍ້ ເປັນຫຍັງ ຕັດພໍ້ໄດ້ນີ້. ເປັນຫຍັງ? ມັນໄຮ້ສາລະນັ້ນແຫຼະກູວ່າ. ບໍ່ ຂ້ອຍວ່າເມືອງເຮົາກໍຄຽດ ຄວນຈະເບິ່ງລາຍການຈັ່ງຊີ້ ຄວນຈະເບິ່ງວັນພີດພ້ອມ. ເອົາງ່າຍໆ ສອງຕອນທຳອິດ ສິ່ງດຽວທີ່ຂ້ອຍສຳຜັດໄດ້ເປັນຄວາມຟີລກູດ ເຖິງມັນຊິເປັນໜັງທີ່ຈິງຈັງສ່ຳໃດກໍຢ່າ ແຕ່ເວລາເຮົາເຫັນຕົວລະຄອນລູຟີທີ່ລາວເລີ່ມປ່ຽນແນວຄິດ ບໍ່ແມ່ນປ່ຽນແນວຄິດ ໄປສ້າງກຳລັງໃຈໃຫ້ກັບໂຊໂລ ນາມິ ໃຫ້ຮູ້ສຶກວ່າໝໍນີ້ມີເປົ້າໝາຍເວີຍ. ມັກເວີຍຊີ້ນະ. ໜັງແນວນີ້ມັນຊິຢູ່ໃນໂຊເນັນຫຼາຍເນາະ ກໍຄືນາຣູໂຕະກໍຊິປະມານນີ້ ໂຕເອກບ້າພະລັງ ມີຄວາມຝັນ ແມ່ນແລ້ວ ພາໝູ່ຄູ່ມາສ້າງຝັນນຳກັນ ແມ່ນ ຈະເປັນລາຊາໂຈນສະຫຼັດໃຫ້ໄດ້. ມັນຮູ້ສຶກ ອັນດຽວທີ່ຂ້ອຍຮູ້ສຶກກໍຄືຂ້ອຍຟີລກູດ ເວລາເບິ່ງສອງຕອນທຳອິດ ຂ້ອຍຮູ້ສຶກດີ ຂ້ອຍຮູ້ສຶກມັນບໍ່ກົດດັນ ມັນບໍ່ອີ່ຫຍັງ ມັນແຄ່ໄດ້ຄວາມຮູ້ສຶກດີໆຈາກລູຟີ ແລ້ວກໍໄດ້ຄວາມຮູ້ສຶກວ້າວຕະຫຼອດເວລາວ່າ ເຮີ້ຍ ຄັນເຄີຍເບິ່ງມາກ່ອນຄືຊິວ້າວແບບ ວ້າວກວ່ານີ້ອີກຫັ້ນນະ ແຕ່ຂະໜາດນີ້ເຮົາຍັງວ້າວແລ້ວຫັ້ນນະ. ກໍເປັນການດີໃຈແທນແຟນຄລັບຊື່ໆທີ່ວ່າ ເກີດມາຊາດໜຶ່ງກໍໄດ້ເຫັນອັນລູຟີ ຫຼືວ່າວັນພີດທີ່ເປັນເວີຊັນດີໆແບບນີ້ໃນທີ່ສຸດ. ນັ້ນກໍຄືທັງໝົດຂອງ ໂດຍ ວັນພີດມື້ນີ້ເນາະ. ກະນັ້ນແຫຼະ ກະໄປເບິ່ງກັນໄດ້ ເຮົາກະຫາກັນເບິ່ງສອງຕອນ ເຮົາອາດຈະມາເຈີກັນຕອນ EP 3 4 5 ຫຼືວ່າເຮົາອາດຈະເບິ່ງລວດບາດດຽວລະ ກະມາອັດອີກບາດໜຶ່ງ. ຂ້ອຍວ່າເບິ່ງໃຫ້ຈົບແລ້ວສະຫຼຸບ ແລ້ວມາອີກບາດໜຶ່ງເນາະ. ສຳລັບມື້ນີ້ໄປເດ້ ບາຍບາຍ. ໄປແລ້ວເຫາະ? ໄປແລ້ວເລນ ບາຍບາຍຄົນເບິ່ງນະ ບາຍບາຍຄົນເບິ່ງ. ຂ້ອຍໂສດເດ້ ຂຶ້ນເບີໃຫ້ ຂຶ້ນເບີໃຫ້. ເຈົ້າ.